ມື້ນີ້ຊິມາຫຍັງ ນ້ອງອູລອງຊານ? ມື້ນີ້ຊິມາຂາຍເຄື່ອງ ຄົນສັ່ງເຄື່ອງອອນລາຍ. ຈັດໄດ້ຢູ່ບໍ່? ຈັກໜ້ອຍນີ້ໄປສົ່ງເຄື່ອງ ເອົາເຄື່ອງໄປໃຫ້ອັນນັ້ນພ້ອມທຸກຄົນເນາະ ກໍເລີຍແບບວ່າມາ ແມ່ຈັນຊິມາເຮັດລາບນົກວ່າຊັ້ນ. ເອົາເຄື່ອງເຂົ້າທຸກຄົນ ໄປເອົາເຄື່ອງເຂົ້າຮ້ານນີ້ ແລ້ວກໍເອົາເຄື່ອງເຂົ້າຕູ້ແຊ່. ບາດນີ້ຈັດລະບົບໃໝ່ ຕົບມືຊົມເຊີຍ ຊົມ ຕັກກໍໄດ້. ນີ້ເອົາ ຊື້ເກີບວ່າຊັ້ນ ແມ່ພັດຊິຕາ. ຂອບໃຈແມ່ພັດຊິຕາຫຼາຍໆເດີ. ຕອນເຊົ້າເດີ ພົບກັບປ້າດາວກັບອາເຊນເນາະ. ປ້າດາວພາອາເຊນມາກິນເຂົ້າເລາະເຈຍຫຼິ້ນເນາະ. ເອົາ ອາເຊນບໍ່ໄປນຳພໍ່ນຳແມ່ມື້ນີ້? ບໍ່ໄປນະ. ມື້ວານຄືໄປຊັ້ນນະ? ມື້ວານນີ້ເອົາແຕ່ມື້. ຮະ? ເອົາແຕ່ມື້ ເອົາແຕ່ມື້. ເອົາແຕ່ມື້. ມື້ວານອາລົມດີ ອາລົມດີເຂົາກໍໄປ. ໂອ້ ໂຕຈະປ່ຽນແພມເພີດຢູ່. ເຂົາໄປອັນນັ້ນ ເຂົາໄປປະຊຸມກິນເລ້ງສະຫຼຸບ ສັນເພິ່ນນັ້ນເດ້. ກິນເລ້ງສະຫຼຸບເລີຍເອົາໄປນຳ. ສົມພໍເນາະ. ເບິ່ງ ປ້າດາວວ່າ ບອກປ້າດາວວ່າ ປ້າດາວຖືກເລກ ປ້າດາວວ່າ ປ້າດາວຊິຖືກເລກລາງວັນທີ 3 ແຖມ 1 ນີ້ ກິນບໍ່ນີ້? ຕົວນີ້ຕົວະ. ແມ່ນ ມາຊື້ໃຫ້ປ້າດາວອັນໜຶ່ງ. ເອົາ ປ້າດາວ ໄປເລີຍ. ພໍດີຊື້ໝີ່ເຜັດໃຫ້ປ້າດາວ ລູກກໍເລີຍວ່າບໍ່ໃຫ້ປ້າດາວ ເພາະວ່າປ້າດາວກິນເຜັດບໍ່ໄດ້. ກໍເລີຍປ່ຽນເປັນໂອວັນຕິນແມ່ນບໍ່? ປ່ຽນເປັນໂອວັນຕິນເອົາ ຈັ່ງບຳລຸງຮ່າງກາຍ. ຂອບໃຈເດີທີ່ວ່າມາອຸດໜູນໃຫ້ປ້າດາວ ມີກຳລັງໃຈເພີ່ມພູນຈິດໃຈ ວ່າໂອວັນຕິນຂອງຜູ້ເຖົ້າ. ຂໍຂອບອົກຂອບໃຈທີ່ FC ຄິດເຫັນວ່າຜູ້ເຖົ້າເດີ ບຸນຄຸນ. ຂໍຂອບອົກຂອບໃຈໃຫ້ມີສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີ ໂທດຮ້າຍຢ່າມາຜ່ານ ມານຮ້າຍຢ່າມາບຽດ ເຮີຄ້ຳຊູອຸປະຖຳຜູ້ເຖົ້າແນວນີ້ເດີ. ສາທຸ ສາທຸ. ຢາກເວົ້າເປັນອັນນີ້ເດ້ເນາະ ເພາະອັນໃດໄປຫາເພິ່ນແລ້ວເວົ້າບໍ່ເປັນ ອວຍພອນບໍ່ເປັນ. ອັນນີ້ນີ້ຄືອັນນ່າ ແມ່ພັດຊິຕາ ຈື່ເພິ່ນຢູ່ຕິ? ອັນຜູ້ມາອັນ ແມ່ນ ໂດຍ ເພິ່ນ ຫຼາຍຄົນເພິ່ນມາ ນັ້ນແຫຼະ ອັນມາວ່າ ດຽວປະມານ ແຈກລົດຫັ້ນແມ່ນບໍ່? ພວກມາແຈກລົດຫັ້ນແມ່ນບໍ່? ແຈກລົດນ້ອຍ ລົດອັນນັ້ນບໍ່ແມ່ນຫວາ? ບໍ່ແມ່ນຕິ? ເອີ ແມ່ນລະຫວາ ເອົາມາແພັກເຄື່ອງ ໂດຍ ລົດນ້ອຍ ໂດຍ ມັນມີລົດນ້ອຍເດ້ ອັນທີ່ອັນເພິ່ນເອົາມາແລ້ວມາແພັກເຄື່ອງຫັ້ນນະ ຈັກບໍ່ຈື່ລະ. ຂ້ອຍກໍຢູ່ວ່າ ກໍຢູ່ລະຫວາ. ໄປແລ້ວກໍເຮົາກໍໄປ ໄປໂຮງ ເອີ ແມ່ນລະ ແມ່ນລະ ແຕ່ບໍ່ຈື່ວ່າມີລົດ ແຕ່ດຽວເພິ່ນມາອີກ. ໂດຍ ໄປ ໂອເຄລະ. ມາຫຍັງນ້ອງອູລອງຊານ? ມື້ນີ້ຊິມາຂາຍເຄື່ອງ ຄົນສັ່ງເຄື່ອງອອນລາຍ. ເອົາຜູ້ນີ້ກ່ອນເນາະ ມີສອງເຈົ້າສັ່ງ. ສັ່ງຄົນນິດນີ້ຫວາ? ມີສອງແພັກ. ຄຸນອູເດ້ ບໍ່ເອົາຫວາ ຄຸນອູ? ກຳລັງຊິມີຢູ່ຄຸນອູນີ້. ສາມ ສີ່ ອັນນີ້ເຂົາຈະສັ່ງອອນລາຍຫວາ? ແມ່ນ ຫ້າ ນົມດິວສະມັດ. ຄືແຕ່ເຊົ້າໆກໍຕ້ອງໄດ້ຈັດເຄື່ອງສົ່ງເລີຍທຸກຄົນເນາະ ແລ້ວກະມື້ນີ້ນີ້ມີອັນນ່າ ເປັນມື້ພິເສດນຳເນາະ ທີ່ຕົ້ນຕານກະຍິ້ມຢູ່. ມື້ນີ້ ໂອ້ຍ ພໍ່ທອງດີຝາກເງິນມາໃຫ້ໄປລ້ຽງຕົ້ນຕານກຸກກິກນີ້ນາ ດົນໆລະ ບໍ່ມີໂອກາດ ໂອ້ ບໍ່ມີໂອກາດຊິໄດ້ລ້ຽງປານນີ້. ລ້ຽງມື້ນີ້ບໍ່? ເອີ ຊິລ້ຽງມື້ນີ້ແຫຼະ. ເຮັດຫຍັງກິນ? ຈຸ່ມຈີນບໍ່? ຈຸ່ມເຮືອນຕູ້ສີຫວາ? ຈຸ່ມນີ້ນະ ເອີ້ນເຂົາມາເອົາ ເນາະ. ຕູ້ສີກະ ຄັນວ່າຢາກອັນນັ້ນກະຊື້ເຄື່ອງເອົາ ຊື້ ແມ່ຈັນຊື້ແລ້ວຫວາ? ເອີ ຊື້ເຄື່ອງແບບແມ່ຈັນໃຫ້ເອົາກໍໄດ້ ຄັນຢາກໃຫ້ຫັ້ນນະ. ຄັນໄປນັ່ງຊຸມມັນຍາກ ເຮົາເຝົ້າຮ້ານ. 80. ອັນນີ້ຄືເຄື່ອງທີ່ເຂົາເຈົ້າສັ່ງທຸກຄົນ ສັ່ງອອນລາຍ ກໍໄດ້ກຳໄລໜ້ອຍໆໜຶ່ງຕິເບາະນີ້ ແມ່ນບໍ່? ຮະ? ກຳໄລໜ້ອຍໆໜຶ່ງບໍ່? ກໍດີກວ່າບໍ່ໄດ້ກຳໄລ ຫຍັງກໍຢ່າ Head and Shoulder ພ້ອມ. ອັນນີ້ເຂົາຈະສັ່ງຢູ່ທາງໃຕ້ພຸ້ນຕິບໍ່ນີ້? ເອື້ອຍຢູ່ເມືອງຊອນນະ. ແມ່ນເຫລອ? ເອົາອີກລະ. ເຮົາຄືເອົານຳດີແທ້ເອື້ອຍຢູ່ເມືອງຊອນນີ້. ເຄື່ອງຫາກໍຮອດສັ່ງ ເຄື່ອງຫາກໍຮອດສັ່ງນີ້ລະ. ລາວວ່າ ລາວລົງກັບຂ້ອຍວ່າ ຄວາມມັນດົນ ລາວວ່ານະ ເອື້ອຍຈົນລືມວ່າຊັ້ນເດ. ຂ້ອຍວ່າ ເຮົາກໍຈົນລືມຄືກັນ. ລາວວ່າທາງໄກແດ່ ລະທາງກໍຍາກແທ້ ຢູ່ໃນທາງຊຳເໜືອຍາກແທ້ ຍາກວ່າ. ສົມພໍຄົນຂີ່ແຕ່ຍົນເນາະ. ຍາມຝົນເດ້ເນາະ ໜ້າຈະມີອະນຸສິດທີ່ແບບວ່າເຂົາເຈົ້າໃຊ້ຍົນໄປໄດ້ເນາະ ໄປຊຳເໜືອນີ້ມັນເລິກໂພດ ໄປວະ ແໜ ເອົາຂຶ້ນແລ້ວກໍຢາກລົງ ຢາກລົງກໍໄດ້ຢູ່ແຕ່ຄອກຫັ້ນແຫຼະ ອໍໂຕ້ເອີຍ. ຢູ່ຄອກບໍ່? ຢູ່ຄອກບໍ່? ບໍ່ອາຍເພິ່ນຫວານີ້? ເອົາ ເພິ່ນເບິ່ງນີ້ ເອົາ ບໍ່ອາຍເພິ່ນບໍ່? ໂຕນະ ບໍ່ອາຍເພິ່ນຫວາ? ຂີ້ຕາກໍບໍ່ແກະ. ຈັດຫຼາຍປານນີ້ຫວາ? ໂອ້ ເຂົາເຈົ້າສັ່ງຫຼາຍຫວາ? ເອື້ອຍຢູ່ເມືອງຊອນເອົາເບິດປານນີ້? ຜູ້ດຽວ ເຄື່ອງເຮົານີ້ແຫຼະ ເຄື່ອງເຮົາ. ປານນີ້ຄູຢູ່ ໂຊຟີກາງເວັນ ສອງອັນ. ສັ່ງຈັດສົ່ງຕາມອໍເດີທຸກຄົນເດ້. ລາວຄືເອົາໄປໜ້ອຍເດ້ເນາະ ເອື້ອຍຢູ່ເມືອງຊອນນີ້ກໍໄດ້ເນາະ. ລາວຄືບໍ່ເອົາໄປຫຼາຍໆເລີຍຫວາ? ສັ່ງເທື່ອໜ້ອຍເທື່ອໜ້ອຍຢູ່. ຢູໂຣ ຈັກອີ່ຫຍັງຕໍ່ອີ່ຫຍັງເຕັມອາຍະ. ຢາສູບກໍຊິເບິດແລ້ວແມ່ນບໍ່? ປາແດກອີກ ອັນດຽວນີ້ນະ. ເອີ ເອົາໄປກິນໄດ້ຊິວ່າຊັ້ນ. ອັນດຽວກໍເອົາເນາະ. ແຮມແມມ. ເບິດສ່ຳນີ້ຫວາ? ສອງເຈົ້າແມ່ນບໍ່? ອັນນີ້ກັບເຈົ້ານີ້ກໍໄປອັນນັ້ນທຸກຄົນເນາະ ສົ່ງໄປຕ່າງແຂວງເບິດທຸກອັນເລີຍ. ຊອກກ່ອນເດີ. ເອົາ ອູ້ໄປຊອກກ່ອງ ໄປຊອກກະດາດຫວາ? ມີຫຍັງ? ເອີ ເຈີ ເອີ ເຈີ. ເອເຕ ເອເຕ ເອີ ເອົາໄວ້ເຢຢູ່ ເຢຢູ່ ເຢຢູ່. ອັນເດ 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 ອາໂຕ ອາໂຕ. ໃຈແຮງ ໄອ້ແຫວ ໄອ້ແຫວຖືກໃຈແຮງ. ໄອ້ແຫວຄົນຫຍອກລະຖືກໃຈແຮງ. ທຳລາຍຢູ່ສວນບໍ່? ອາໂຕ. ຈັດໄດ້ຢູ່ຫວາ? ໜັກຂະໜາດ. ໜັກກໍ ບໍ່ພໍໝ່ອງນີ້ເວີຍ ມັນແບບໂອເຄ ບັກຫຼາຍໆ. ອອໂຕ້ມີຄົນເອົາລະ ໃຄແນ່ ເມດຕາມາລະ. ແຈ້ກໍເພິ່ນວ່າ. ໂອ້ ເອື້ອຍນີ້ສັ່ງຫຼາຍເນາະ. ຕ້ອງເຮັດປາຍທາງ ບໍ່ເຮັດປາຍທາງແລ້ວເຂົາບໍ່ຢາກເອົາເຄື່ອງ. ຊິເຮັດອີ່ຫຍັງເນາະ? ເຮົາກໍໝັ້ນໃຈເດ້ວ່າເຄື່ອງມາຮອດ ເຂົາເຮັດປາຍທາງ. ຄ່າສົ່ງເທົ່າໃດນີ້ເຈົ້າວ່າ? ນັ້ນແຫຼະ ຂ້ອຍກໍຄິດອັນນັ້ນລະ. ເທົ່າໃດກໍເທົ່ານັ້ນແຫຼະ. ພໍດີ ພໍດີ. ຈະແພງຂ້ອຍເດີ. ພໍດີເລີຍ ແຕ່ວ່າໜັກສຸດ ໆ. ໜັກເນາະ. ໜັກສຸດໆເລີຍ. ຍັງເຫຼືອອີກອັນໜຶ່ງ ຢ່າໄປຈັບອັນນັ້ນນະ. ເບິດລະ. ເບິດລະເດ. ໂອ້ຍ ມັນໃຫຍ່ໂພດ ເອົາກ່ອງໃໝ່. ເອົາຕັດລົງເດ. ເອົາກ່ອງໃໝ່ ກ່ອງໃໝ່ ເອົາກ່ອງທີ່ແບບວ່າມັນອັນນ່າ ຄືເອົາກ່ອງແພມເພີດນີ້ແຫຼະ. ເບິ່ງເດີ ອັນນີ້ມັນແໜ້ນ ອັນນີ້ປາແດກລົງ. ເອົາແພມເພີດຫັ້ນນະ. ວາງ. ກ່ອງແພມເພີດຄືເກົ່າ. ແຕ່ວ່າກ່ອງນີ້ມັນຊິແໜ້ນນະ ເວລາແພັກໄປ ອັນນີ້ມັນບໍ່ຢາກແໜ້ນປານໃດ. ຕິດສະກັອດເອົາ. ເອົາອັນ ໄດ້ຢູ່ຫວາ? ບໍ່ ເອົາໝີ່ຕ້ອງປົກເທິງໆສອງອັນຕິເບາະ? ພໍດີບໍ່ຫັ້ນເຮັດອັນນັ້ນ? ເອົາໃສ່ທາງຂ້າງກັນຊັ້ນນະ ເອົາປາແດກໃສ່ທາງຂ້າງນີ້ ບິດ ບິດ ບິດປາແດກ. ເອົາແກັດໃໝ່ມາຂ້ອຍ. ເອົາໝີ່ໃສ່ບາດນີ້ນະ ໜ້າຈະບໍ່ພໍດີ ມັນໃຫ້ມາ. ປາ ໄທເກີມາອີກລະ. ໂອ້ ເຄື່ອງງາມເນາະເກີເນາະ. ອັນນີ້ກ່ອງເຄື່ອງ ອັນນັ້ນ ອັນນີ້ເຄື່ອງໃໝ່ອີກແລ້ວຫວາ? ໂອເຄ ອັນນີ້ເຄື່ອງໃໝ່ອີກແລ້ວຫວາ? ບໍ່ແມ່ນເນາະ ຊັກເອົາ. ງາມເດ້ເກີ. ຊຸດນັກຮຽນ ອັນສອດໃສເນາະ. ງາມເນາະ. ໂອ້ ຄັກບໍ່ເກີ? ຕື່ນຈັກໂມງເກີ? ຕື່ນແມ່ນ 5 ໂມງປາຍ. ອໍ ຕື່ນເຊົ້າເລີຍຫວາ? ເລີຍກັບຄັກທີ່ວ່າຕາຍ. ໂອ້ ເສື້ອຄືເປັນສັ້ນອໍໂຕ້? ຈັ່ງໃດມັນກໍເປັນອໍໂຕ້ນ້ອຍນີ້ນະ. ເປັນອັນ ເປັນຕຸ້ຍນ້ອຍ ມັນຊິຕຸ້ຍລະມັນ. ຄືແກ້ເສື້ອອໍໂຕ້. ຄົນເນື້ອ ເອົາເນື້ອອັນຍວບຍາບ ອັນເນື້ອນຸ້ມໆ ເນື້ອ ຄົນເນື້ອອັນນີ້ຕຸ້ຍ ອາຈານ. ຮະ? ຄືຈຸນີ້ ຄັກເນາະ. ຈຸນີ້ເປັນເນື້ອເລະໆ ເປັນຈັງໆ ບິດ ຂາຍເຄື່ອງກ່ອນ. ຈັກໜ້ອຍນີ້ໄປສົ່ງເຄື່ອງ ເອົາເຄື່ອງໄປໃຫ້ນະ ອັນນັ້ນພ້ອມທຸກຄົນເນາະ ກໍເລີຍແບບວ່າ ມາ ແມ່ຈັນຊິມາເຮັດລາບນົກວ່າຊັ້ນເດ ລາບນົກແອ່ນ ນົກຈອກແມ່ຈັນກໍກິນນະ. ກິນໝົດນົກເລີຍ. ເວົ້າວິທີການນົກແອ່ນຂອງແມ່ຈັນເດີ ອັນນີ້ແມ່ຈັນຟັງ. ຮະ? ອັນເຮົາໄປເຮັດເອົານົກແອ່ນນະ ຈິ້ວ. ວິທີເອົານົກແອ່ນ ຕົບນົກເອົາ. ເຂົາຂຶ້ນໄປເອົາ ໄປເອົາເຈ້ຍເນາະ ເອົາຢູ່ຜາເນາະ. ເຂົາເອົາຢູ່ພື້ນດິນກໍນົກອັນນີ້ ເຂົາເຈົ້າຊິມີນົກລໍ້ຢູ່ລຸ່ມ ແລ້ວກໍເຮັດນົກແອ່ນນີ້ ໃຫ້ມັນແປ້ນໆ ແລ້ວມັນລົງ. ບໍ່ ນົກແອ່ນບໍ່ໄດ້ເຮັດສຽງ. ນົກອັນ ນົກກະຈອກມັນໜ້ອຍເຮັດສຽງເນາະ. ແມ່ນ ນົກແອ່ນລະແມ່ນເອົາໝູ່ມັນໄປໃສ່ ແລ້ວກໍມັດຂາ ແລ້ວກໍໃຫ້ມັນບິນຂຶ້ນໜ້ອຍໜຶ່ງ ເຮົາທົກເຊືອກໃຫ້ມັນ ໃຫ້ມັນບິນນະ ແລ້ວກໍເຮັດໃຫ້ມັນຫຼິ້ນຢູ່ຫັ້ນແຫຼະ ແຖວແປນຫັ້ນແຫຼະ. ໝູ່ມັນມາແລ້ວກໍມັນມີຕາຂ່າຍສອງຂ້າງຊີ້ນະ ດຶງເຊືອກມັນກໍຕົບ ໄປຈັບເອົາ. ອັນນີ້ແມ່ຈັນຟັກນົກເນາະ ແລ້ວກະໄປເກັບຜັກອີກແລ້ວ ຜັກຢູ່ຫຼັງບ້ານເຄີຍໄດ້ກິນຕະຫຼອດ ເບິ່ງແມ. ນີ້ຜັກຫອມລາວບັກງາມ. ເອົາຢູ່ໃສ? ຫອມລາວເພິ່ນ ມັນພໍຈ້ອຍຕັດແລ້ວມັນຂຶ້ນ ມັນກໍງາມ. ໂອ້ ວ່າ ມາຢຽບໄປຢຽບມາຕະຫຼອດບໍ່ເຫັນ. ເອົາຢູ່ແຖວໃດ? ນ້ຳເກົ່າຕົວດຽວໄປເບິ່ງໂລດ. ມີໝົດຫວາ? ຄັນໄປເສຍຫຍ້າຄືຊິໄດ້ເນາະ. ໃກ້ສະ ວ່າ ແກ້ເສື້ອ. ໂອ້ ເສື້ອມັນໃຫຍ່ເນາະ ກໍເລີຍແກ້ເອງ. ຍ່າໂທມາແລ້ວ. ຍ່າໂທມາ. ແມ່ນ ພຸ້ນນະ ເຮັດແນວນີ້ເດ້ ເບິ່ງແມ່ ອາ ເຊີເບິ່ງທາງຂ້າງເດີ. ກໍລົມດີໆແມ ລົມຕູ້ຍ່າກັບປູ່ດີໆແມ. ແມ່ນຫຍັງ? ອຸ້ຍ ນັ່ງນຸ່ງເສື້ອດີກວ່າ. ອາໂຕ້ເຝົ້າຮ້ານຂາຍເຄື່ອງ ຕື່ນມາແຕ່ເຊົ້າ. ເອ ຕົບມືຫຼາຍເລີຍ ທູໆ ເຮັດເລີຍ. ບາຍ ກິນເຂົ້າບາຍປ້າ. ລູກບາຍເປັນລະເດ ລູກເຮັດບາຍແມ່ ມື້ວານລູກຍັງມີ. ອ່ະ ບາຍບາຍໄວ້ ອ່ະ ບາຍບັດນີ້. ໄປຂາຍເຄື່ອງດີແຫຼະ. ໄດ້ຢູ່ມື້ລະ 3-4 ລ້ານ. ໄດ້ ກໍດີແລ້ວ ອັນ ປຶ້ມຍັງໄດ້ຂາຍຢູ່ເນາະ 2-3 ມື້ນີ້ເນາະ. ປຶ້ມໄດ້ຂາຍທຸກອັນນະ ຫຼັກໆກໍແມ່ນອັນເກືອ ແປ້ງນົວ ໝາກເຜັດ ໝີ່ ນ້ຳມັນພືດ ສະອິ້ວ ອັນພວກນີ້ແຫຼະຫຼັກໆນະ. ຂະໜົມກໍໄດ້ຂາຍດີ. ນ້ຳເຄື່ອງດື່ມກໍໄດ້ຂາຍ. ເຮົາເຮັດເອງບໍ່ແມ່? ເຮັດເອງບໍ່? ຫຼາຍບານຢູ່ເດ້. ເຮັດໂຮງຮຽນເອງ ຊຸມຊົນມັນຈຶ່ງມາຢູ່ພີ້. ກໍໄປເຮັດຢູ່ລ່ອງຊານພຸ້ນແຫຼະ. ຫຼັງຈາກເພິ່ນວາງສາຍ ໂອ້ ໄປ ວ່າແມ່ສຸກເອີຍ ໄຫ້ ໄຫ້ ວາງສາຍລະໄຫ້. ບໍ່ຮອດໃສຈັກເທື່ອລະ. ເຮີ້ຍ ຍ້າຍຍັງໄງ? ລະວ່າລາບນົກ. ແມ່ຈັນມັກຂະໜາດເຮັດລາບເນາະ. ລາບບຶດດຽວກໍແລ້ວ ງ່າຍ. ລາບ ກໍບໍ່ບຶດເດ້ ເຫັນແມ່ເຈົ້າ ແມ່ຈັນເຮັດແຕ່ເຊົ້າພຸ້ນ. ໂອ້ ເລາະເກັບຜັກເກັບໝີ່ ເກັບນັ້ນເກັບນີ້ຢູ່. ແມ່ພະວ່າມັນເຮັດງ່າຍຫຼາຍ. ອັນນີ້ແມ່ນຫຍັງອັນນີ້? ເຫັດເອາະ. ອັນນີ້ແກງສົດ ລະບໍ່ມີລາບ ລະກໍເຮັດແກງຜັກສົດ. ວ່າ ຊິໃຈຜັກຢູ່ວ່າ. ໂອ້ຍ ເຮັດສົດຜັກອັນ ຜັກອັນນີ້ງາມຈ້ອຍເນາະ ໄປຕັດລະເນາະ. ພໍຈ້ອຍຕັດລະມັນ ແມ່ໄປເຫັນ ພາໄປຊື້ຕະຫຼາດເດີ. ລາບນົກ ລາບນົກແມ່ຈັນ ໄດ້ຫຼາຍເຕີບ. ລາບນົກແອ່ນຊຸ້ງ ເຫັນແລ້ວນ້ຳລາຍໄຫຼ ຢາກກິນເຂົ້າປຽກ. ເອົາເຄື່ອງເຂົ້າທຸກຄົນ ໄປເອົາເຄື່ອງເຂົ້າຮ້ານນີ້ ແລ້ວກະເອົາເຄື່ອງເຂົ້າຕູ້ແຊ່. ບັດນີ້ຈັດລະບົບໃໝ່. ຕົບມືຊົມເຊີຍ ຊົມເຊີຍ ຊົມເຊີຍ. ຫາກໍຕື່ນນອນ. ໃສ່ຕົວໃດ 10,000 ຕົວໃດ 12? ຕົວນີ້ເຄື່ອງກາງນີ້ 12 ຕົວ ອ້າວ ໄປແຕ່ມິ້ວ 10,000 ເທົ່າ 12 ຕິ 12 ບໍ່? ຊັ້ນລຸ່ມນີ້ 10,000 ເບິດບັດນີ້. ແມ່ນ ແມ່ນ. ກະໂຕະກະ 10 ຫວາ? 10 ກະໂຕະ 10 ແຕ່ວ່າອັນນັ້ນ 5,000 ກໍມີ. ເງິນຮ້ອຍນີ້ກໍ 10,000 ແຕ່ວ່າມັນໄດ້ຢູ່ຫັ້ນເນາະ. ນ້ຳໝາກພ້າວ 10,000 ເປັບຊີ 10,000 ສະປອນເຊີ 10,000. ໂອເຄຢູ່. ອັນນ່າ ພໍດີຊິເອົາມີກ່ອງໄປໃຫ້ເຂົາຕົ້ນຕານມີນາ ໂຕໃດອຸ? ເອົາໂຕສີມ່ວງນີ້ເນາະ. ສີສົ້ມສີມ່ວງເນາະ. ບໍ່ ເອົາແນວລະສອງເອົາ. ອັນນັ້ນພໍດີແປດກ່ອງແມ່ນບໍ່? ພໍດີຄົນລະລົດເລີຍ. ເອົາເພີ່ມຜູ້ເດີ. ເອົາອອກໄປເລີຍ ສີມ່ວງ ສີບົວຫັ້ນ. ຄົນເລີຍ ຄົນສີບົວເລີຍ. ຄົນເຮືອນມີນາຫັ້ນມີສີ່ຄົນ ໄດ້ຄົນລະສອງກ່ອງ. ເອົາມາ ອັນນີ້ແມ່ພັດຈິຕາຊື້ໃຫ້ອີກແມ່ນບໍ່? ແມ່ນ. ຂອບໃຈເດີ ອຸດໜູນ ຂໍຂອບໃຈແມ່ພັດຈິຕາຫຼາຍໆເດີ. ເອົາເລີຍແຫຼະໄປ. ຂອບໃຈຫຼາຍໆເດີ ທີ່ອຸດໜູນເດີ. ຂອງເຮືອນກຸກກິກໄດ້ຈັກກ່ອງ? ກຸກກິກກະຄົນລະສອງກ່ອງ. ເປັນເທົ່າໃດແມ່ຕູ້? ມີຈັກຄົນແຫຼະ? ສີ່ຄົນ. ຫ້າຄົນ. ຫ້າກັບໃຜ? ຫາກັບແມ່ຕູ້ ແມ່ຕູ້ ເປັນ 10 ກ່ອງ. ແມ່ນບໍ່? ແມ່ນ. ເອົາຕົວໃດໄດ້ເລືອກ ແມ່ນເລືອກກໍແຍກໄປເລີຍ ຂອງນ້ຳຕານ ຂອງສາວພຸນ. ເອົາເລືອກເບິ່ງ ອັນນີ້ເລືອກໄປໃຫ້ເຂົາເຈົ້າ ເຂົາຕົ້ນຕານເຂົາເຈົ້າຢູ່ພຸ້ນ ຢູ່ສວນຢາງພຸ້ນ. ເຮືອນເຮົາໄດ້ຈັກກ່ອງ? ເຮືອນເຮົາກໍໄດ້ແປດກ່ອງ ຄົນລະສອງກ່ອງ. ຊື້ຢູ່ຮ້ານຕົວເອງ ຊື້ຮ້ານຕົວເອງໃຫ້ກິນຕົວເອງ. ແຕ່ວ່າກໍເວົ້າແທ້ເດ້ທຸກຄົນ ບໍ່ແມ່ນຕັ້ງເວົ້າເດ້ ເຄື່ອງຢູ່ໃນຮ້ານນີ້ຢາກກິນກໍຄືວ່າເສຍດາຍ. ບໍ່ໄດ້ກິນເຄື່ອງຮ້ານເດ້ ແຕ່ກ່ອນບໍ່ໄດ້ເຮັດຮ້ານນີ້ ໂອ້ຍ ໄປຊື້ນ້ຳເປັບຊີ ຊື້ອະໄລມາໄວ້ກິນ ຊື້ອະໄລໄວ້ກິນ ແຕ່ພໍແບບເຮັດຮ້ານເອງນະ ບໍ່ກິນເຄື່ອງຮ້ານເລີຍ. ບໍ່ແມ່ນຕັ້ງເວົ້າດອກ ຄັນວ່າເຄື່ອງຮ້ານນີ້ເຮົາກໍຊື້ກິນເອງທຸກຄົນ. ຊື້ ອັນເວລາຕົວກິນຫຍັງ ຕົວຊື້ກໍທຸກຄົນໄດ້ຊື້ທັງເບິດທຸກຢ່າງ. ຊື້ເຄື່ອງໃນຮ້ານນີ້ ພໍ່ຈ້ອຍຄ່ະ ສົມມຸດຊື້ 2,000 ພໍ່ຈ້ອຍກໍໃຫ້ 5,000 ຊີ້ນະ ໃຫ້ຫຼາຍກວ່ານັ້ນອີກແນ່ນອນແມ່ເນາະ. ຢ່າງລູກ ເງິນຂ້ອຍຍັງເຫຼືອ 10,000 ເດີ ກິນຍັງບໍ່ທັນເບິດ. ອີແມ່ ມຶງໄວ້ເຫຼືອ 10,000. ເອົາ ຊຸດມື້ກ່ອນນີ້ 20,000 ແມ່ນບໍ່ລະແມ່ຈັນເນາະ? ຊຸດກ່ອນເຫຼືອ 20,000 ແລ້ວຍັງບອກວ່າເຫຼືອ 10,000 ມື້ວານນີ້. ເຂົ້າເດີ ເຂົ້າເດີ ຄົນສີ່ເດ້ເນາະ. ອັນເຮືອນພ້າວ ເຮືອນຄຸກກິກແມ່ນບໍ່? ເຮືອນຄຸກກິກ ຂອງຕົ້ນຕານແປດກ່ອງ ເຮືອນຄຸກກິກໄດ້ 10 ກ່ອງ. ເຮືອນຄຸກກິກໄດ້ 10 ກ່ອງເນາະ ປົນເນາະ. ແມ່ນ ເຮັດໃຫ້ເຂົາຕົ້ນຕານກ່ອນກໍໄດ້. 10 ແມ່ນບໍ່ ຄຸກກິກນະ? ແມ່ນ. ອັນນີ້ໃຫ້ເຮືອນ 10 ຄຸກກິກ ອັນນີ້ນະ ອັນນີ້ໃຫ້ຄຸກກິກ ທົນທານເດ້. ໃຫ້ຄຸກກິກ ຕົ້ນຕານເດ້ ແປດ. ແມ່ນ ແປດກັບຄົນສີ່ຄືກັນເນາະ ສີ່ລະ ຫົກ ຫົກລະ ແປດ. ໂອເຄ ຈົບ ຈົບ. ເຮືອນເຮົາເດ້? ເອົາ ເຮືອນຕົ້ນຕານຄືໄດ້ນ້ອຍແທ້ ຈັກຄົນ? ເອົາ ເຂົາແປດ ສີ່ຄົນ ຫ້າຄົນເລີຍ. ເບິ່ງ ອ້າວ ລືມບັກເກີເນາະ. 10 ກ່ອງ 10 ກ່ອງ. ໂອ້ ເຮືອນຕົ້ນຕານກໍ 10 ຄົນກໍ 10 ກ່ອງກໍ ເອົາເຮືອນລະ 10 ກ່ອງ. ລືມໄທເກີເດ້ ໄທເກີຄຽດກໍ. ກ່ອງສຸ່ມໝູ່ຊິເລືອກຕົວໃດຊິເນາະ. ເຮືອນເຮົາແລ້ວກໍຢ້ານ. ເຮືອນເຮົາກະເອົາໂຕ້ບໍ່ໄລ່ດອກ ຍັງນ້ອຍ. ແປດກ່ອງລະຈຶ່ງກິນ ຄັນກິນເຮົາກໍຈຶ່ງຈັບກິນເອົາ. ດຽວຊິກິນຢູ່ ດຽວຊິກິນກ່ອງໜຶ່ງຢູ່. ມີແປດກ່ອງ. ອັນນີ້ເອົາໄວ້ຂາຍເນາະ ແມ່ມີເກືອຢູ່ຫັ້ນເດ ເອົາໄວ້ຄືເກົ່າ. ເອົາ ແມ່ຈັນເຫຼັກອັນນີ້ເດ ໄປໃສແຫຼະ? ແມ່ຈັນເອົາອອກມ້ຽນຫວາ? ອອກມັດຢູ່ຫັ້ນເດ. ຄິດວ່າເສຍເບິດຊະດອກ ເສຍແລ້ວມີຄົນລັກແທ້. ແຫ້ວ ແຫ້ງເລີຍມີ ແລ້ວກໍຈັດໃໝ່ບາດນີ້. ອັນ ເອົາເຮືອນປ້າຄູ ປ້າ ບໍ່ຊິໄປຊິເບັດ ແດດຮ້ອນແທ້ ຮ້ອນວ່າ ຕາຍຄັກ. ຢາກໄປຊິເບັດຊິວໆຢູ່ ເບິ່ງບັນຍາກາດລະ ເປັນຕາຕາຍຮ້ອນ. ຊິຕາຍກໍນ້ຳລາຍປູດອອກ ໄປກິນໝີ່. ແມ່ວ່າຊິຕາຝາກເງິນໃຫ້ລູກກິກຊື້ເກີບແດ່ 200,000. ເອົາມາແລ້ວຫວາ? ໃຫ້ວັນເກີດອອໂຕ້ເດືອນນີ້ເດ້ ທຸໆເດີ ອອໂຕ້ ທຸໆເດີ. ອອໂຕ້ກໍໄດ້ອີກ. ປາດໂທ້ ອອໂຕ້ ອີແມ່ຊິໄປຊື້ຊຸດງາມໃຫ້. ເຈົ້າໄດ້ຊື້ຫຍັງ? ຊື້ເກີບໃຫ້. ເອົາໄປຊື້ຄຳອອໂຕ້ເຮົາ. ໂອ້ ແມ່ນເດີອັນນີ້ນະ. ຊິເດີ ຢາກເອົາມາກິນ. ເອົາໄປກິນ. ມັນໜ້າຈະ ອັນນ່າ ໜ້າຈະ ຖືກອີ່ຫຍັງແທງເດ້ ບ່ອນມັນອັນນັ້ນເດ້ ບ່ອນມັນຊອດຫັ້ນ ເຫັນບໍ່? ຄັນວ່າຖືກແທງນະ ສຸດເລີຍກັບແກັດນີ້ນະ. ບໍ່ເປັນຫຍັງດອກ ປູບກໍບໍ່ເປັນຫຍັງດອກ. ເຄື່ອງກໍຄ່ອຍໆຈັດໄປເນາະ. ອັນນີ້ນີ້ພໍດີໄດ້ອັນນ່າ ເຮືອນອັນນ່າ ຕົ້ນຕານ ເຮືອນມີນາ ເອີຍ ເຮືອນຕົ້ນຕານ ເຮືອນກຸກກິກ. ໄປຊື້ເຄື່ອງເຂົ້າຮ້ານອີກ ມື້ນີ້ກໍໝົດເປັນໝື່ນ ມື້ນີ້ກໍເກືອບໝື່ນ. ແມ່ນບໍ່? ຊີ້ແຫຼະ ພໍໄດ້ເງິນມາແປັບດຽວກໍເບິດ ແປັບດຽວກໍເບິດ ເພາະວ່າມັນໝຸນນະທຸກຄົນເນາະ. ເງິນໄດ້ມາບໍ່ແມ່ນອັນນັ້ນ ມີແຕ່ໝຸນ ໝຸນ ໝຸນ ໝຸນຢ່າງດຽວ. ດຽວນີ້ນີ້ມີອັນນີ້ ດຽວນີ້ມີອັນນີ້ນີ້ ບໍ່ສູ້ມີຈີນເດ້. ແມ່ນ ມີຈີນແຕ່ມີພາສາລາວນຳກໍ ໝາລ່າທາງ ລົດເຜັດ ຜັກກາດ ສົ້ມດອງ. ອັນນີ້ລົດອັນນາ ລົດສົ້ມເຜັດ. ເຂົາເຈົ້າກໍບອກພ້ອມເນາະ. ຕົວສີແດງນີ້ລົດຫຍັງ? ຕົວສີແດງນີ້ບໍ່ມີ. ຕົວສີບົວຫັ້ນໝາລ່າທາງ ລົດຊາດເຜັດຫອມ ມີແຕ່ເຜັດກັບອັນນາ ສົ້ມ. ມາ ດຽວຕູ້ໄປກິນໝີ່ຫັ້ນກ່ອນ ແລ້ວກໍຊິເອົາອັນນີ້ ມື້ນີ້ຊິເອົາຂີ່ລົດອັນນີ້ໄປໃຫ້ເຂົາເຈົ້າ ໃຫ້ອັນໃດ ໃຫ້ຕົ້ນຕານສີສົ້ມນີ້ ໃຫ້ຕົ້ນຕານ. ເອົາຄືກັນ ແມ່ກໍປົນຄືກັນ ເນາະ ຕົວໃດກໍໄດ້ເນາະ. ໂຕຂອງອັນນັ້ນ ໂຕຂອງລູກເອົາອອກໄປຊະ. ອັນນີ້ເອົາມາກິນຊະ ມັນຖືກແທງທຸກຄົນ ກໍເລີຍວ່າຊິເອົາໄປກິນເລີຍ. ມັນບໍ່ມີບັນຫາໂຕນີ້ເນາະ ເພາະວ່າເສັ້ນເຂົາເຈົ້າກໍຍັງໃສ່ອັນນີ້ອີກເທື່ອໜຶ່ງ ເຫັນບໍ່? ມັນເປັນຖົງອີກເທື່ອໜຶ່ງ ເສັ້ນນີ້ເປັນຖົງ ອັນນີ້ຫໍ່ອີກເທື່ອໜຶ່ງ ມັນເລີຍແບບບໍ່ມີບັນຫາເນາະ ເອົາຫຍັງປົກເອົາ. ແຕ່ລົດນີ້ນີ້ແຊບກວ່າ ລົດນີ້ ແລ້ວກໍລົດສີແດງນີ້ ຮູ້ສຶກວ່າແຊບກວ່າໝູ່ ໄດ້ຂາຍດີກວ່າໝູ່ພ້ອມ. ໄປສົ່ງເຄື່ອງຮອດເຖິງທີ່ ເພາະກ່ອງສຸ່ມມີ ໃຜໄດ້ໂຕໃດກໍໂຕນັ້ນແຫຼະ ບໍ່ໃຫ້ມີທາງເລືອກເນາະ ໃຫ້ເອົາໄປໃຫ້ກິນ ເພາະນ້ຳເຢັນໆ ເຢັນໆພ້ອມ ຕາມສູດເນາະ. ໂຕຍວ່າອັນນະ ຖ້າເບິ່ງເດີ ດຽວເອົາເຄື່ອງໄປໃຫ້ເຂົາເຈົ້າຕ້ອງສັ່ງນ້ຳເຢັນໆພ້ອມ ສັ່ງອີ່ຫຼີ. ເຂົ້າແຜນຂະໜາດ ເຂົ້າແກັບຂະໜາດເລີຍ. ພຸ້ນ ຝົນເລີ່ມຊິມາລະ. ຮອດແລ້ວ ມາສົ່ງໃຫ້ລູກຄ້າຢູ່ນີ້ແຫຼະເນາະ ສົ່ງເຄື່ອງ ລູກຄ້າລາຍໃຫຍ່. ມັກກ່ອງສີໃດ? ກ່ອງສີແດງ ແຕ່ບໍ່ແມ່ນສີແດງເດ້. ມັນເປັນກ່ອງສຸ່ມປະສົມ ເປັນກ່ອງສຸ່ມປະສົມ. ເອົາໄປໂລດ ນຶກຕົວໃດກໍຕົວນັ້ນລະ. ຕຶມ ນັ້ນ ເອົາສີແດງໄປໃຫ້ອັນໜຶ່ງລະລູກຄ້າເນາະ. ດຽວເອົານ້ຳໄປສົ່ງເຖິງທີ່ອີກ. ສີແດງກໍມີຢູ່ປະສົມ ສ່ວນຫຼາຍເຂົາເຈົ້າມັກກິນສີແດງທຸກຄົນ ກໍເລີຍກະຈາຍສິນຄ້າອອກໄປຊ່ວຍກັນ. ອັນນີ້ນີ້ກໍເອົາໄປໃຫ້ອັນນະ ເຂົາກຸກກິກ ເອົາໄປໃຫ້ເຂົາ. ດຽວເອົານີ້ໄປສົ່ງໜ້ອຍໜຶ່ງກ່ອນ. ພໍດີເຂົາເຈົ້າໄປຊື້ນະ ປຸ໋ຍນຳມື້ເຊົ້ານີ້ ນີ້ ໃສ່ປຸ໋ຍລະ. ໂອ້ ຈົນຊິແລ້ວຕົວນີ້. ໂອ້ ຊ່ຳຊິໃຫຍ່ ຕົ້ນຢາງຕົວນີ້. ໄດ້ຈັກຕົ້ນນີ້ຕານ? ນີ້ເດ້ 80 90 ຕົ້ນ. ໂອເຄຢູ່ເດ້. ໂອ້ ດູແລແນວນີ້ມັນກະງາມແລ້ວຢາງ. ອ້າວ ນ້ຳເຢັງໆ ນ້ຳເຢັງໆ. ເບິ່ງ ໃສ່ຝຸ່ນອັນນີ້ແລ້ວກະ ບໍ່ແລ້ວກະຄວັດດິນຄົກແມ່ນບໍ່? ໂອ້ ມັນຊິແລ້ວແລ້ວຕົວນີ້. ໂອ້ຍ ວ່າຊິເຮັດຢູ່ ມັນຊິແລ້ວແລ້ວ ມັນຊິແລ້ວແລ້ວຕົວະ. ເອົາເລີຍ ເອົາເລີຍ ເກງໃຈ ດຽວຕານວ່າຍາດວຽກມັນ. ອໍ ເຮັດຮອດເມື່ອກີ້ກໍເປັນລົມ. ໄອ້ກະວ່າແຫຼະ ຊິໄປທຳອິດໄດ້ວ່າຊິໄປສິບເບັດ ໄປຢູ່ບໍ່ ວ່າມັນຄືມາຮ້ອນພິລຶກແທ້. ໄປແມ່ຂຽວເລີຍແຫຼະເຈົ້າ. ອ້າວ ຄັນວ່າສຸດກ່ອນ ຄັນເອົາເສື້ອແຂນຍາວ ເອົາຫຍັງໄປ ມັນກະປົກກະຕິ. ໄປສິບເບັດຫວາ? ຄິດຢູ່ໄປວ່າ 1 ໂມງ 2 ໂມງພຸ້ນນະ. ເອີ ແດດອ່ອນຄ່ອຍໄປ. ເອົາຜ້າບັດເອົາຫຍັງໄປມຸງ ມັນກະບໍ່ຮ້ອນແຮງດອກ. ເອົາຢາງແລ້ວກ່ອນ. ມີສີແດງເຈົ້າວ່າ? ຮະ? ເຈົ້າມີສີແດງ? ປົນກັນເບິດ. ສີແດງບໍ່ມີ? ຮະ? ສີແດງບໍ່ມີ? ມີ. ສີເຫຼືອງ ສີມີ ມີແຕ່ສີສົ້ມ. ຈັກຄືວ່າມີ ລັກຫຍັງ? ວ່າຄົນມາລັກຢາງຜູ້ຊາຍນີ້ເດ້ ອັນປູກ ມາລັກແບບຂຸດອັນນີ້ໄປເລີຍຫວາ ຫຼືວ່າດຶງໄປເລີຍ? ຕາໜ່າຍເນາະ. ໂອ້ ພວກນີ້ນີ້ຫວາ. ໂອ້ ມີແຕ່ອັນພວກຂ້າງຫຼັງນີ້ຫວາ ທາງໜ້ານີ້ເຂົາບໍ່ເອົາແມ່ນບໍ່? ແມ່ນເບິດນະ. ເອີ ເອົາມາປູກໃໝ່. ຄືຊິແບບວ່າ ໂອ້ຍ ບໍ່ພໍຊິບໍ່ເນາະ ມາລັກໜ້ອຍໜຶ່ງຊະຊິເນາະ. ມາລັກປູກທີແລກນະ ປູກໄດ້ສອງສາມມື້ລະ ນ້າເຂີຍເຂົາມາເບິ່ງ ອ້າວ ເຂົາຖອນອອກໄປຫຼາຍເຕີບແລ້ວ. ຕາໜ່າຍເນາະ ອັນໃດກໍໄດ້ ກໍຄືວ່າເດ້ ຢູ່ພີ້ເຂົາປູກຢາງເນາະ ເຂົາກໍຢາກໄດ້ຢາງໄປໃສ່. ເຂົາລັກປະມານຮອດ 100 ບໍ່ຮອດດອກ. ຮ້ອນເດ້ ຮ້ອນວ່າ. ເອົາ ມື້ໃດພັກໜ້າຢາງຕານ ມື້ອື່ນຫວາ? ຖາມຊື່ໆ ຖາມຊິພັກລະເຮັດເດີໂລດເນາະ. ນີ້ ໂມງາມກໍບໍ່ຊ່າງຊິວ່າລະເນາະ. ເບິ່ງຢາງຢູ່ນາເຫັນບໍ່? ດິນມັນກໍງາມແລ້ວນະ. ເອີ ຢູ່ນາກໍງາມ ຢູ່ນາ ປີໜຶ່ງພໍດີນະ. ປີໜຶ່ງ ຄືວ່າຕົ້ນບັກໃຫຍ່ໆເນາະ. ໄດ້ກວ່າປີແລ້ວ ນ້າເຂີຍປູກຊ່ວງນີ້ນະ. ຊ້ຳໆກັນເນາະ. ປູກພ້ອມກັນເດ້ ຊ້ຳໆກັນເລີຍ. ອັນນີ້ຫາກໍປູກຫວາ? ປູກຫວ່າງໄດ້ ຕາຂຽວຫວານີ້ 2-3 ເດືອນ. ຕາຂຽວ ຕາຂຽວແດ່ ຕາເບົາແດ່ ປົນກັນເລີຍ ຢາງເອົາມາສ້ອມນະ. ບໍ່ ໂຕນີ້ຄືໃຫຍ່ຊະ. ໂຕນັ້ນເຂົາໄວ້ລັກເດ້. ໂອ້ ແຖວນັ້ນເຂົາບໍ່ໄດ້ລັກເດ້. ເຂົາໄວ້ລັກ ແຖວບໍ່ໄດ້ລັກເດ້ອັນນັ້ນ ແຖວລັກອັນຕະປັດຕະແປັດ ອັນນີ້ແມ່ນໝົດແລ້ວຫວາ? ເປັນຕາໜ່າຍຫຍັງຫວາ? ເຂົາລັກຍ້ອນ ລັກກະລັກບໍ່ເປັນລະບົບລະບຽບ. ກະເຊົາດຽວແລ້ວເນາະ ເຮັດນິດໜຶ່ງກະແລ້ວວັບ. ທາງໃນຫັ້ນແຕ່ກີ້ເປັນອັນນັ້ນຫວາ ເປັນດິນຂອງແມ່ຈັນຫວາ ທາງໃນຫັ້ນ. ເສຍດາຍເນາະ ດິນກວ້າງໆເນາະ. ຮະ ເສຍດາຍເນາະ ດິນກວ້າງໆເນາະ. ຮະ ຄ່າທາງອັນນີ້ຈັກແມັດບໍ່? 20 ແມັດ ຫຼື 15 ແມັດ ຍາວລາມຂຶ້ນໄປພຸ້ນນະ ຍາວລາມຂຶ້ນໄປພູພຸ້ນເລີຍນະ. ສວນຢາງເດ້ເນາະ. ແມ່ປ້າຈັນຕະກີ້ເພິ່ນອັນນີ້ນະ ຂາຍ ທຸກເດ້ລາວຕະກີ້ເນາະ. ລາວເຮັດຮ້ານຕິ ລາວເອົາເງິນໄປເຮັດຮ້ານຕິ. ກໍບໍ່ຮູ້ຄືກັນ ແຕ່ມັນຂາຍ 30 ລ້ານຕະກີ້ ຕັ້ງແຕ່ໄດ້ 10 ປາຍ. ໂອ້ ພິລຶກໄປ ດິນກວ້າງ ເສຍດາຍເນາະ. ແຕ່ມັນກໍຍັງເປັນປ່າຢູ່ ເຂົາກໍບໍ່ໄດ້ເຮັດຫຍັງເນາະ. ຄົນ ເຈົ້າຂອງເພິ່ນຢູ່ວຽງ ເຂົາຄົນມີເງິນ ຄັນ ມັນຈັກເຮັກຕາກ່ອນວະເນາະ? ເປັນ 2 ເຮັກຕາພຸ້ນຫວາ? 2 ເຮັກຕາຫວາ? ໂອ້ ແຈ່ມເລີຍເນາະ ໄດ້ນີ້ເນາະ. ເປັນຕາຄັກກັນນະ ຄັນໄດ້. ພໍດີວ່າຊິເອົາໄປໃຫ້ ພໍດີຄັກຂະໜາດເລີຍເວີຍ. ມີຂອງເອົາໃຫ້ ກຳລັງຊິເອົາໄປໃຫ້ຢູ່ເຮືອນ ພໍດີມາ ບໍ່ຕ້ອງໄປຮອດເຮືອນລະຊັ້ນ ໃຫ້ກາງທາງນີ້ລະ. ເອົ້າ ມີກ້ອງຊູມ. ສະບາຍດີ ເບິດຕິລະ ກ້ອງຊູມ ແມ່ ມັນກໍມີກ້ອງຊູມ ແມ່ພໍຈິດຕາເດ້ ເຂົ້າຕົ້ນຕານກໍໄດ້. ອໍ ຂອບໃຈຫຼາຍໆເດີ. ນີ້ເອົາ ຊື້ເກີບວ່າຊັ້ນ. ອໍ ຂອບໃຈ ແມ່ພໍຈິດຕາ ຂອບໃຈແມ່ພໍຈິດຕາຫຼາຍໆເດີ. ເອີ ຄົບເຊັດພໍດີ ບໍ່ຕ້ອງໄປຮອດເຮືອນເລີຍ. ເກີບອີ່ຫຍັງ? ເກີບສົ່ງເອື້ອຍອູ້ເບິ່ງ. ບໍ່ຮູ້ເດ້ ເອື້ອຍອູ້ບໍ່ໄດ້ໃຫ້ເບິ່ງບໍ່? ເອົາ ຈົບໄປບາດນີ້ ໄປ ແຍກຍ້າຍ. ຂອບໃຈຫຼາຍໆ. ພໍດີ ພໍດີເລີກໂຮງຮຽນມາ ພໍດີເອີ້ນ ພໍດີທັນ ກຳລັງຊິໄປຫາຫ້ອງຢູ່ເຮືອນ ຈົບເລີຍ. ອ່ະ ສົ່ງເຄື່ອງຮຽບຮ້ອຍ ພໍດີກັບ ອັນນີ້ໃຫ້ເຂົ້າຕົ້ນຕານກັບເລີຍເນາະ. ໄວ້ເຈີກັນຄລິບໜ້າເດີ ບາຍບາຍ.